ແກງໜູນຳລຸງເຮີມ. ແກງໜູ ໄປໄດ້ໜູບໍ່? ເອົ້າ ລຸງເຮີມລາວຊື້ໜູມາ. ຈະກິນຢູ່ບໍ່ໜູ? ໜູບໍ່? ແມ່ນ. ກິນ. ກິນ. ໂດຍ. ເດ້ ລຸງເຮີມລາວມາແກງຢູ່ເຮືອນນ້ອງກອງມີ. ຖ້າວ່າງູນັ້ນບໍ່ຢາກ. ຕົ້ມກິນເບິ່ງ. ຢາກໄດ້ມັນມີຕາ ຢາກປູກໄໝ. ຢາກປູກບໍ່? ດຽວທາງນ້ອງຮົວເພິ່ນປູກໄວ້ຢູ່. ອັນນີ້ກໍໜ້າຈະປູກໄດ້ຢູ່ມັ້ງນີ້ເນາະ ນີ້ນະ ມັນແຕກຂຶ້ນຢູ່ນີ້ ນີ້ ນີ້ ເຈົ້າກໍເຊືອນເອົາໜ້ອຍໜຶ່ງນີ້ ໄປປູກໄວ້ເດີ. ທັກທາຍກາບສະບາຍດີເນາະ. ກິນເຂົ້າກັບຫຍັງ? ຈະເລົ່າຂວດ. ຮະ? ຂຽດ. ຂຽດ. ຂຽດພໍ່ເຂົາລ້ຽງມາແຕ່ຫຼິ້ນ ລາວເຫັນເລີຍຊື້ມາຝາກ. ໂອ້ ລາວຊື້ມາຝາກ. ໂດຍ. ເອົາ ນ້ຳສຸດທ້າຍມາເຈາະຂຸດໝ່ອງນີ້ຄືເກົ່າບໍ່? ນ້ຳນະ? ພຸ້ນ ແຕ່ພຸ້ນເຂົາເຈາະ. ເພິ່ນຂຸດເຈາະມາແຕ່ພຸ້ນ ຕໍ່ແລ້ວຕໍ່ມານີ້. ໂດຍ. ຂຸດຢູ່ນີ້ມັນບໍ່ພໍ້ຈັກເທື່ອພີ່ນ້ອງເອີຍ. ຢູ່ເທິງທໍ່ນັ້ນ ບ່ອນກົກໝາກລຳໄຍນະ. ກົກໝາກລຳໄຍພຸ້ນ. ໂດຍ. ເອົາໄປເຈາະຢູ່ພີ້. ບໍ່ພໍ້ຈັກເທື່ອເນາະ. ໃຊ້ແຮງຄັກຢູ່ບໍ່? ເບິ່ງກ່ອນພີ່ນ້ອງ. ນີ້ກໍຈັບທັກທາຍ. ໂອ້ ຄັກໆໆ ແຕກຈາກບາດນີ້ເນາະ. ກ່ອນອື່ນກໍກັບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ. ເອີ້ນຜິດແລ້ວເນາະ ທ່ຽວແຕ່ເອີ້ນຜິດ ເອີ້ນແຕ່ຊື່ບໍ່ຕູນ. ເອົາ ກໍມີວານນີ້ ບໍ່ໄຫຼ ຫ້ອງບໍ່ຕູນບໍ່ໄຫຼ ກິນຫຍັງ? ໂດຍ. ມື້ວານນີ້ກໍມີຫ້ອງວ່າບໍ່ໄຫຼ. ເບິ່ງ ຂຶ້ນໄປເບິ່ງກັນພີ່ນ້ອງເອີຍ ລາວກິນເຂົ້າກັບຫຍັງນີ້? ຮຶບ. ກິນໂລດ ກິນໂລດ ບໍ່ເປັນຫຍັງ ບໍ່ເປັນຫຍັງ. ໂອ້ຍ ອາຫານບໍ່? ເຄີຍບໍ່ກິນ. ອັນຫຍັງຊະອັນນີ້ນະ? ອະແຣະ ອະແຣະກິນ ຕັກໃຫ້ອະແຣະ. ຕັກໃຫ້ອະແຣະ ຍັງຕັກໃຫ້ອະແຣະ. ອ້າວ ກິນລອງເບິ່ງ. ກິນ ກິນແມ່. ເອົາຍັງອັນ ຊິໄອ້ອາບນ້ຳນີ້ຍັງບໍ່ທັນນັ້ນຢູ່. ຊິມາພີ່ນ້ອງເອີຍ. ຂຽດນ້ອຍຍາມນີ້ອອກຫຼາຍແລ້ວ ຍາມນີ້ມັນຮ້ອນເນາະ ໄປກ້ານຍາມມື້ຄືນ. ເມຍວ່າໄລກໍໄປກ້ານເສັ້ນສົ່ງມາໃຫ້ໄດ້ບັກຫຼາຍໜຶ່ງພີ່ນ້ອງ. ແມ່ນ ເພິ່ນໄປກ້ານໄດ້ຫຼາຍເດ້. ບໍ່ມີລະເບິ່ງເດີ ເອົານີ້ນາເນາະ. ເຂົາກ້ານຢູ່ນາເນາະ. ແມ່ນ ກ້ານຢູ່ທົ່ງນາ ຢູ່ຕາມໜອງຫ້ວຍ. ໂດຍ. ຂຽດໄອ້ຂາຄຳຫັ້ນເດ້ ຂຽດໂຕອັນນັ້ນນະ. ຂຽດກຸດທໍ່. ມັນຊິໂຕໃຫຍ່ກວ່ານີ້ໜ້ອຍໜຶ່ງ. ອໍ ແມ່ນບໍ່? ໂດຍ. ແມ່ນ. ແລ້ວ ແລ້ວລະບໍ່ ສຳມະໂນອີ່ຫຍັງ ແລ້ວເບິດລະບໍ່ບັດນີ້? ເຂົາໃຫ້ຍັງແຕ່ເຊັນນາຍບ້ານ ກຸ່ມບ້ານ ປກສ ບ້ານ. ແລ້ວແບບວ່າໜ່ວຍຢູ່ໃນບ້ານນີ້ ເຂົາຄຸມເລີຍ. ເຮົາຕ້ອງໄປເຊັນກຸ່ມກ່ອນບໍ່? ເຊັນ ຫຼືວ່າໄປເຊັນ ແຕ່ຈຳບໍ່ໄດ້ເລີຍ. ກຸ່ມກໍຢູ່ໃນຫັ້ນເບິດ ແຕ່ວ່າອັນ ຢູ່ໃນບ້ານສະກີເບິດຫັ້ນ ແຕ່ວ່າເຊັນ ກຸ່ມບ້ານກັບຜູ້ບ້ານ ນາຍບ້ານນັ້ນຢູ່ບ້ານດົງ. ໂອ້ ຢູ່ບ້ານດົງ ສະແດງວ່າມື້ນີ້ເຈົ້າຕ້ອງໄດ້ໄປອີກ. ປກສ ວ່າຊິໄປຕອນແລງວ່າ. ເພິ່ນເອົາໃບໃຫ້ຢູ່ບໍ່? ໃບເພິ່ນເອົາໃຫ້ມາຢູ່ບໍ່ ໃບທີ່ເຮົາຊິໄປຈ້ຳ? ເອົາໃຫ້. ນະ ເພິ່ນເອົາໃຫ້ ເຮົາກໍໄປແລ້ວແຫຼະ. ໄປ ມື້ອື່ນກໍຖ້າແລ້ວໝົດມື້ນີ້ກໍ ມື້ອື່ນກໍລົງເຊໂປນອີກ. ລົງເຊໂປນອີກ. ກຳນົດຈັກມື້ບັດນີ້? ເຂົ້າແຕ່ຊຸເຈົ້າສອງຄົນກັບແມ່ນີ້ບໍ່? ໂດຍ. ເວົ້າແລ້ວຈຳກາອີ່ຫຍັງໝົດໃນບ້ານອີ່ຫຍັງກະໃຫ້ໄປເລີຍລະວ່າ. ເນາະ ກິນບໍ່ເປັນຕາເປືອງກັບເຂົ້າກັບນ້ຳດອກ ຂຽດສີ່ຫ້າໂຕ. ໝົກເອົາບໍ່ ຫຼືແກງເອົາ? ແກງ. ແກງ. ໃຜແກງ? ເຈົ້າບໍ່? ເຈົ້າບໍ່ແກງ? ແມ່. ເອົາກິນຍັງຫຼາຍ. ເອົາກິນໂລດແມ່ ກິນໂລດ. ເຮົາ ເອົາແຫຼະ ໄປດ້ານໜຶ່ງເອົາມາແລ້ວແຫຼະ. ໄປນີ້ນະ. ນີ້ໆ ບ້ານຂ້ອຍຂຽດໄອ້ໂຕນີ້. ກິນນີ້ ເຂົ້າຫຼາຍຢູ່. ກິນ ກິນແມ່ ກິນ ກິນ. ນະ ນາຍປູດໆ ໄໝລະ? ຈ້າ ບຸກຫຼັກລະວັດອີກ. ມາ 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 ມາພີ່ ມາໝູ່ຂ້ອຍ ມາໝູ່ຂ້ອຍ. ກິນໂລດແມ່ ກິນໂລດ ຂອບໃຈຫຼາຍໆ. ບໍ່ ອ້າຍເອົາເມຍຢູ່ບ້ານໃດ? ລົງເຮນ. ຄົນລາວເທິງຄືກັນບໍ່? ແມ່ນ ແຕ່ວ່າຂ້ອຍບໍ່ຄ່ອຍຮູ້ດອກພາສາເພິ່ນນະ. ຄືກັນບໍ່ ພາສາບໍ່? ຈັກ ຂ້ອຍບໍ່ຮູ້ເດ້. ອັນ ເຮົາກໍໄດ້ຍິນຢູ່ວ່າເຂົາເວົ້າຄືກັນ. ກິນເຂົ້າ ກິນເຂົ້ານີ້ຊິຄືກັນຢູ່ ກິນເຂົ້າ. ຈະເດົາຈັ່ງຊີ້. ແມ່ນ ໂຕນີ້ນະ ກິນເຂົ້ານີ້ເວົ້າຄືກັນຢູ່ ແຕ່ວ່າສ່ວນຫຼາຍເມຍຂ້ອຍບໍ່ໄດ້ເວົ້າພາສາລາວເທິງເດ້ ມີແຕ່ເວົ້າລາວ. ແມ່ນ ຄົນເທົ່ານັ້ນເຂົາເວົ້າລາວຢູ່ແລ້ວ. ລູກເພິ່ນກິນນຳຕອນດຽວ. ກັນເບິ່ງ ເຮົາກໍຄືກັນ. ນອກຈາກວ່າແບບວ່າ ຄືເຂົາແມ່ເຖົ້າອີ່ຫຍັງນະ ເພິ່ນເວົ້າຢູ່ ແບບວ່າຄົນເຖົ້າເພິ່ນນະ ເພິ່ນເວົ້າຢູ່ ແຕ່ວ່າເດັກນ້ອຍແບບວ່າລຸ້ນເຈົ້າລຸ້ນຫຍັງນີ້ ໂດຍ ລຸ້ນເຮົາເຈົ້າຂ້ອຍນີ້ ເພິ່ນເວົ້າລາວເບິດແລ້ວດຽວນີ້. ເຮົາໄປເຮັດວຽກອີ່ຫຍັງຢູ່ໃສກໍຄືກັນ. ຕອນທີ່ນ້ອງໄປຂາຍເຄື່ອງຢູ່ເຊໂປນ ແບບວ່າເປັນຄົນລາວເທິງຄືກັນນີ້. ເພາະເຈົ້າຄືຂາຍເຄື່ອງ ເວລາລູກຄ້າເຂົ້າຮ້ານຄືເວົ້າວ່າ ເວົ້າພາສາລາວ. ອ້າວ ແລ້ວເຮົາຊິຮູ້ວ່າໃຜພາສາລາວ ໃຜເປັນຄົນລາວເທິງນະ. ເຮົາບໍ່ຮູ້ເນາະ ເຮົາຂາຍເຄື່ອງກໍຕ້ອງເວົ້າພາສາລາວ ຈະໄດ້ເຂົ້າໃຈໝົດເນາະ. ແມ່ນ. ບັດຄົນລາວເວົ້າລາວເທິງ ລາວກໍບໍ່ເຂົ້າໃຈ. ໂດຍ. ຊິຖ້າໄປກິນໄອ້ແກງໜູນຳລຸງເຮີມ. ແກງໜູ ໄປໄດ້ໜູບໍ່? ເອົ້າ ລຸງເຮີມລາວຊື້ໜູມາ. ຈະກິນຢູ່ບໍ່ໜູ? ໜູບໍ່? ແມ່ນ. ກິນ. ກິນ. ໂດຍ. ເດ້ ລຸງເຮີມລາວມາແກງຢູ່ເຮືອນນ້ອງກອງນີ. ຖ້າວ່າງູນັ້ນບໍ່ຢາກ. ງູຂ້ອຍກໍບໍ່ໄດ້ກິນຄືກັນ ງູອຽນອີ່ຫຍັງຂ້ອຍບໍ່ໄດ້ກິນ. ເອົາ ເຂົາທີມງານຂອງອ້າຍຫຼາຍຄົນບໍ່ກິນອຽນເນາະ. ແມ່ນ. ເຣຍຈຸຍ ກາຍມາກໃນຈານໜູ. ຄັນພວກໜູພວກຫຍັງນີ້ກິນຢູ່. ຊອກຫາ ໜູ ແຊບເດ້ໜູ ແບບວ່າໜູທຳມະຊາດເນາະ. ແມ່ນ. ຄືໜູຢູ່ຕະຫຼາດນັ້ນ. ໜູນີ້ ແມ່ນບໍ່? ໜູແລ່ນນຳຕະຫຼາດນະ ໃຜຊິໄປກິນ? ຂ້ອຍບໍ່ກິນຄືກັນແລ້ວ. ວ່າສົມມຸດວ່າເຂົາລົກມັນແລ້ວ ອັນນັ້ນເດີ ຜົມມັນເດີ. ບໍ່ວ່າຕິ ເພິ່ນກໍຊິເອົາມາຕົວະຂາຍໃຫ້ເຮົາເນາະ. ເຂົາຕົວະຂາຍໃຫ້ອ້າຍ ອ້າຍກິນບໍ່? ເອົ້າ ຄັນເຮົາບໍ່ຮູ້ເຮົາກໍກິນແຫຼະເນາະ. ແຊບເຊີຍເນາະ. ແຊບເຊີຍລະ. ຢູ່ໃນກຸງເທບແມ່ນຄັກແລ້ວ ຈົນບໍ່ມີຮອດຂົນ ແລ່ນຈຸງໆຢູ່ ໂຕສ່ຳຂານີ້ ມັນແລ່ນຕັດໜ້າ ຕີເຕະໄປນຳກໍມີ. ກາງຄືນເດ້ ມັນແລ່ນໄປກິນຂີ້ເຫຍື້ອເນາະ. ແມ່ນ. ເຈົ້າເຄີຍລົງໄທບໍ່? ບໍ່ເຄີຍ. ຄືຮູ້ວ່າມັນແລ່ນໄປກິນຂີ້ເຫຍື້ອ? ອໍ ເຈົ້າເຮັດວຽກຢູ່ເຊໂປນເນາະ. ມັນກໍຕ້ອງມີຂີ້ເຫຍື້ອເຂົາປະເດີ ຢູ່ເຮືອນ. ກິນນ້ຳປະປາຫຼືກິນນ້ຳນັ້ນບັດນີ້? ກິນນ້ຳນັ້ນຄືກັນ. ໂດຍ. ນີ້ເອົາໄວ້ໃຊ້. ອັນນີ້ໄວ້ລ້າງຖ້ວຍ ເວລາ ເພິ່ນໄປຊື້ທໍ່ມາ ຕໍ່ມາແຕ່ພຸ້ນບັດນີ້ເນາະ. ຕໍ່ທໍ່ມາແຕ່ພຸ້ນບໍ່? ໂດຍ. ແຕ່ຂຸດຄອງມາເນາະ. ວ່າແລ້ວ ທໍ່ມັນຢູ່ໝ່ອງຕົ້ນລຳໄຍພີ້. ຕອນເຈົ້າກັບມາແຕ່ເຊໂປນ ເພິ່ນເຮັດແລ້ວແລ້ວບໍ່? ແລ້ວໝົດແລ້ວ. ແລ້ວເບິດແລ້ວ. ຂຸດສອງສາມໝ່ອງພີ່ນ້ອງເອີຍ ຍັງບໍ່ອັນນັ້ນຢູ່. ບໍ່ນ້ອງ ຕອນຖ້ານ້ອງມາແລ້ວ ນ້ອງຢາກໄດ້ກົກນ້ຳບ່ອນນີ້ ນ້ອງຢາກໄດ້. ແຕ່ວ່າແມ່ລາວຢາກໃຊ້ບ່ອນນັ້ນແລ້ວ. ເຈົ້າກໍຕໍ່ມາກໍໄດ້ ຊິເປັນຫຍັງ? ໄດ້. ເຮັດສາມທາງມາເອົາ. ແລ້ວວ່າສຳບາຍ ບ່ອນນັ້ນກໍສຳບາຍຄືກັນ. ເຈົ້າອັນນັ້ນ ເຈົ້າກໍມີເງິນ ເຈົ້າຊື້ທໍ່ມາຕໍ່ຂຶ້ນມາ ກອກມາໄວ້ເຮືອນພີ້ກໍໄດ້. ນ້ຳປະປາມັນຊິຍາກຫຍັງ ຕໍ່ຂຶ້ນມາເຮືອນເລີຍ. ເຮັດສາມທາງຢູ່ນີ້. ອັນຫັ້ນກົງເຕີບໍ່ ອີຫຍັງນະ? ແມ່ນ. ເອົາໄວ້ໃຫ້ຕັ້ງເດັກນ້ອຍນັ່ງສຳບາຍ ແລ້ວກໍກາງເວັນໄປໄຮ່ໄປສວນ. ໂອ້ ຢ່າໃຫ້ເຂົານັ່ງເດ້. ບໍ່ ແບບເວລາເຮົາໄປສວນເດ້ ພໍ່ແມ່ເຂົາກໍບໍ່ເຫັນ. ເຈົ້າຫາແນວກວບໄວ້ອີຫຍັງໄວ້ ເຮົາປະໄວ້ ເຮົາປະໄວ້ໃນນີ້ໂດນໆນະ ມັນບາງເທື່ອຢ້ານອີຫຍັງມາຕຳ ອີຫຍັງມັນຫັກນະ. ຄັນມີກ້ອນບລັອກ ຄັນມີບລັອກມີຫຍັງ ເຈົ້າເອົາມາກໍ່ກັ້ນໄວ້ໂລດ. ຊັ້ນກໍຫາໄມ້ແຜ່ນ ແລ້ວກໍມາຕອກໆ ແລ້ວກໍອັນຕັນໄວ້ ມັນມີແນວຕຳຫັກເດ້. ຖືວ່າເຮົາອາບນ້ຳ ຖ້າວ່າມັນຖືກອີຫຍັງແບບນັ້ນ ໂຕເຮົາມັນກະ ຖືກໄອ້ ເວລານະ ແບບວ່າມາແຕ່ໄຮ່ແຕ່ສວນນະ ໜ້າແບບວ່າບໍ່ເຫັນນະ. ໃຊ່. ມັນເປັນຫຍັງແບບວ່າໜ້າມຶນບໍ່? ໃຊ່. ຕາມຶນ ຕາຫຍັງ ຕາເບລີບໍ່? ມາແຕ່ສວນອີຫຍັງແດ່ກະ ເຂົ້າໄປແລ່ນລ້າງມືລ້າງຫຍັງ ແບບວ່ານັ້ນກະແບບວ່າບໍ່ເຫັນເດ້ ຍ່າງເຂົ້າໄປ. ຍ່າງເຂົ້າໄປແລ້ວເຕະອັນນັ້ນນະ. ຮຽບຮ້ອຍໂລດເນາະ. ເອີ ຄັນວ່າອັນໃດ ຄັນທໍ່ບໍ່ຫັກກະເຈົ້າເຈັບ. ເຈັບແລ້ວມັນກໍເຊົາ ແຕ່ຫັກອັນນັ້ນຕ້ອງເສຍເງິນນະ. ແນວມັນແຫຼະ ຄືກັນ. ຫາແນວເຮັດ ໄອ້ເຮັດຄອກ ເຮັດເປັນອັນນັ້ນໄວ້ກໍໄດ້. ມີບລັອກ ຈະມີບລັອກບໍ່? ບລັອກເຮືອນນ້ອງກອງມີເຫຼືອບໍ່? ຈັກຍັງຫຼືບໍ່? ອັນໜຶ່ງສອງອັນ. ຂໍນຳລາວເນາະ. ເຂົ້າລູກເອີຍ. ໂດຍ ໂດຍ ເອົາ ໂດຍ ແມ່ ໂດຍ ຂອບໃຈ. ໂດຍ. ມາ ມາ. ສະບາຍດີ ບ່າວເພິ່ງ. ໂດຍ ໂດຍ ເອົາ. ກິນແກງຂຽດ. ກວດໜຶ່ງນັກ. ນີ້ໃສ່ເສື້ອຊິງ ຫັດຊິງເອົາຕອນ. ເອົ້າ ມາແຕ່ໃສອີກບັດນີ້? ຕອນແລງນີ້ຊິໄປອັນເຊັນເນາະ. ໂດຍ ກາງເວັນ. ມັນຮ້ອນ. ບໍ່ແມ່ນຮ້ອນ ເຂົາໄປສວນໄປຫາໝົດ. ອໍ. ແລ້ວເຮົາກໍຕ້ອງໄປກາງຄືນນະ. ຄັນໄປເຮົາຕ້ອງໄປແຕ່ເຊົ້າອີກເນາະ. ໂດຍ ຂະໜາດນ້ອງໄປແຕ່ເຊົ້າເດ້ ມື້ເຊົ້ານີ້ ແຕ່ວ່າ ມື້ເຊົ້ານີ້ກໍໄປແລ້ວບໍ່? ໄປແລ້ວ ແລ້ວກໍໄປເຮັດວຽກໝົດແລ້ວ. ເອີ ເຈົ້າຕ້ອງໄປເຝົ້າເພິ່ນແຕ່ຕີ 3 ພຸ້ນນະ. ບໍ່ ໄປກາງຄືນກໍ 5 ໂມງ. ໂດຍ ເຂົາກໍມາໝົດແຕ່ສວນ. ຊ່ວງ 6 ໂມງ. ມັນໃກ້ໆນີ້ສຳບາຍ. ແມ່ນ ເຊໂປນນີ້ບໍ່ໄຫວເນາະ. ຫຍັງນະ? ລາວເປີດນ້ຳ. ເອີ ຄິດວ່າ ບ່າວເພິ່ງລອງ. ຄິດວ່າ ບ່າວເພິ່ງ ຫ້ອງນ້ຳກັບບ່າວເພິ່ງລອງກ່ອນ ຫ້ອງນ້ຳເຈົ້າກໍມີ. ໂດຍ. ໃສ ກີ້ນີ້ຂ້ອຍເປີດຢູ່. ຄັນວ່າມີປູນມີຫຍັງ ເອົາຊື້ປູນມາເທ ບໍ່ໃຫ້ມັນເປື້ອນ. ໂດຍ. ໝ່ອງລ້າງຖ້ວຍລ້າງບ່ວງສຳບາຍ. ປູນສອບໜຶ່ງກໍໄດ້ແຫຼະ ແລ້ວກໍຫີນຊາຍ. ນັ້ນນະອາຈານ. ບໍ່ຫຼາຍ ໃຫ້ກິນເຂົ້າກໍບໍ່ກິນ. ຮະ? ຄັນວ່າບໍ່ກິນນີ້ເປັນຫຍັງ? ຄະລຳ. ເອີ ຕ້ອງກິນໜ້ອຍດຽວອະ. ເອີ ເຮົາຈະຈ້ຳປະນີ້ກໍໄດ້ບໍ່? ໄດ້. ເອີ ຍັງຫຼາຍ. ໄດ້ນະແມ່ ໄດ້ນະ. ເຮົາຖ້າກິນແກງໜູນຳລຸງເຮີມໄດ້ ຄັນກິນນີ້ມັນຊິອີ່ມຫັ້ນນະ. ເອົາເນາະ ຢູ່ດີມີແຮງ. ໂດຍ. ຄຳດຽວບໍ່ ຫຼືສອງ? ຄຳດຽວກໍໄດ້. ຄຳດຽວກໍໄດ້ເນາະ. ໂອເຄ. ເປັນຮີດເດ້. ໂດຍ ຂອບອົກຂອບໃຈຫຼາຍໆ. ເວລາເຂົາກິນເຂົ້າຕ້ອງຈ້ຳໜ້ອຍໜຶ່ງກໍໄດ້. ອໍ ໂດຍ. ອາໂຍ. ອາບແມ່ ບ່າວເພິ່ງ ເຢັນນະຮະ. ເອີ ບ່າວເພິ່ງ ອາບໂລດ ບ່າວເພິ່ງ ລອງກ່ອນເລີຍ. ອາບແມ່ ທັນໄດ້ອາບນ້ຳນະ. ສະບູກໍມີ ສະບູ ຢາສະຫົວກໍມີ ມີ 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 ວ່າສະບູ ສະບູຊິຊັກເຄື່ອງ ສະບູແຟັບກໍມີ ມີແຕ່ສິ້ນແມ່ລາວນີ້ແລ້ວ ວ່າເພິ່ນ ມີແຕ່ສິ້ນແມ່ລາວແລ້ວ ຂຽນເອິກແລ້ວລະ. ກົກໝາກຫຸ່ງ ບ່າວຍາວຍັງບໍ່ມານະ ລະວ່າຊິຕັດກົກໝາກຫຸ່ງ ຊິຕັດໝາກຫຸ່ງ ໂດຍ ມັນສູງໂພດບໍ່? ໂອ້ຍ ຂ້ອຍຕັດໃຫ້ກໍໄດ້ເນາະ ບ່າວຍາວແລ້ວກໍຕັດ ໄດ້ບໍ່? ໄດ້ ຍັງຊິຕັດຕົ້ນໃຫຍ່ໆນີ້ ສູງໄດ້ບໍ່ໄດ້ ຕັດມັນຫຽງ. ແມ່ເດີເນາະ ໂອ້ຍ ສະບາຍດີ ມາອັບເດດບ້ານຊ່ອງວຽງການ ນ້ຳໄຫຼໄຟສະຫວ່າງບ້ານນ້ອງ ແຕ່ແຄ່ ນ້ຳໄຫຼໄຟສະຫວ່າງຢູ່ບໍ່? ຂອງຂວັນປີໃໝ່ເນາະ ປີນີ້ດີໃຈແຮງ ແບບວ່າຂອງຂວັນປີໃໝ່ເດ້ ຂອງຂວັນປີໃໝ່ເນາະ ໄດ້ນ້ຳແລ້ວກໍໄດ້ໃບສະໂນຄົວ ມາແລ້ວບໍ່ລະ ໃບສະໂນຄົວ? ດີໃຈບໍ່ແມ່? ບັດນີ້ເນາະ ມີສຳມະໂນແລ້ວເນາະ ບັດນີ້ເນາະ ເພິ່ນວ່າແນວໃດໃບສຳມະໂນຄົວເນາະ? ໃຫ້ໄປເຊັນນາຍບ້ານຫຍັງກ່ອນ ນາຍບ້ານກ່ອນ ຊອງເລີຍບໍ່? ມາກໍສະບາຍບັດນີ້ເນາະຕູ້ເນາະ ໂດຍ ເອົ້າ ເພິ່ນຍັງຊິໃຫ້ໄປເຊັນນາຍບ້ານຢູ່ໃນອັນບ້ານດົງນີ້ບໍ່? ໂດຍ ເຊັນນາຍບ້ານ ແລ້ວກະກຸ່ມບ້ານ ແລ້ວກະ ປກສ ບ້ານ ແລ້ວກະອີ່ຫຍັງ ເຈົ້າໜ່ວຍບໍ່ ໃນບ້ານນີ້ບໍ່? ກໍຄືສຳມະໂນໄປເນາະ ໜ່ວຍ ໜ່ວຍ ແລະກຸ່ມ ໂດຍ ເຊັນໃນກຸ່ມເໝືອນກັນ ເຈົ້າບໍ່ຢ້ານບໍ່? ມີສຳມະໂນແລ້ວລູກສາວຊິອັນ ລູກສາວຊິເຮັດບັດ ແລ້ວລົງໄປຫາເງິນປະ ຫຼືວ່າໄປເອົາກ່ອນຈັ່ງມາເຊັນ? ເຊັນ ມາເອົາແລ້ວກະແລ້ວ ເຊັນໝົດກໍຕ້ອງ ໂດຍ ແລ້ວກະໄປສົ່ງໃຫ້ເຂົາຄືນ ອໍ ໄປສົ່ງໃຫ້ ເອົ້າ ລູກສາວເຮັດບັດ ລົງໄປເຮັດງານຢູ່ກຸງເທບ ໂດຍ ເຈົ້າໃຫ້ໄປບໍ່? ວ່າໃຫ້ມາເອົາ ຮະ? ໂດຍ ໄດ້ມາເລີຍ ໃຫ້ໄປ ຕ້ອງໄປສົ່ງແລ້ວ ລາວຊິໃຫ້ເຮັດໃບບັດປະຈຳໂຕອີ່ຫຍັງນຳ ອໍ ເຮັດບັດປະຊາຊົນເນາະ ທາງ ປະຊາຊົນບໍ່? ມີບັດປະຊາຊົນ ເພາະວ່າບັດປະຈຳໂຕກໍໄດ້ ບັດປະຊາຊົນກໍໄດ້ ທັງເລີຍ ຮະ? ສອງຢ່າງເລີຍ ໂດຍ ຖາມທາງແມ່ລາວວ່າ ຄັນສົມມຸດວ່າເຈົ້າໄດ້ສຳມະໂນເຮັດບັດລົງໄປກຸງເທບ ແຕ່ທາງແມ່ລາວຊິໃຫ້ລົງຢູ່ບໍ່ວະ? ໃຫ້ໄປຢູ່ບໍ່ແມ່? ເອົ້າ ໄດ້ສຳມະໂນ ເຮັດບັດເຮັດຫຍັງໄດ້ໄດ໋ ຂີ່ລົດໄກ ເຈົ້າ ເຈົ້າຄິດຢາກໄປຢູ່ບໍ່? ບໍ່ກ້າຄິດແຫຼະ ເພາະວ່າບໍ່ມີເງິນ. ເອົ້າ ສົມມຸດວ່າມີແລ້ວ ມັນກໍຕ້ອງມີອະ ຄົນເຮົາມັນ ຍ້ອນມັນບໍ່ມີແຫຼະ ມັນຕ້ອງຄິດຫາທາງໄປຫາເງິນນະ ແຕ່ວ່າສະແດງວ່າບໍ່ໄດ້ຄິດຢາກໄປນີ້ເນາະ. ເອົ້າ ພໍດີມື້ວານນີ້ແວະເຂົ້າໄປຫາທາງນ້ອງຮົວເພິ່ນເນາະ ໂດຍ ກໍເລີຍເອົາຢາດີ ເອົາຫຍັງ ປົວກ່ຽວກັບມົດລູກອີ່ຫຍັງເຈົ້າຫັ້ນແຫຼະ ໂດຍ ແມ່ນ້ອງຮົວວ່າຍັງຢູ່ ລາວວ່າ ລາວກໍຕົ້ມກິນ ລາວກໍເລີຍແບ່ງໃຫ້ມາໜ້ອຍໜຶ່ງ ພີ່ນ້ອງເອີຍ. ລາວກໍເຊົາແລ້ວເນາະ ແມ່ນ ຄະລຳຫຍັງແດ່ບໍ່? ບໍ່ໄດ້ຄະລຳຫຍັງ ມີແຕ່ວ່າຕົ້ມກິນເລີຍ ຄືນ້ຳເນາະ ແມ່ນ ຕົ້ມ ອັນນີ້ກໍໝໍ້ໜຶ່ງລາວວ່າ ປາແດກອີ່ຫຍັງກໍບໍ່ໄດ້ຄະລຳບໍ່? ໜ້າຈະບໍ່ໄດ້ຄະລຳມັ້ງ ຂ້ອຍກໍບໍ່ໄດ້ຖາມລາວ. ຕ້ອງຄະລຳຢູ່ແລ້ວ ຂ້ອຍ ຂົມບໍ່? ມັນກະລະ ທາງແມ່ນ້ອງຮົວວ່າຂົມໜ້ອຍໜຶ່ງລາວວ່າ ຂົມໜ້ອຍໜຶ່ງ ແມ່ນ ຂົມໜ້ອຍໜຶ່ງ ຂົມກໍອົດເອົາຫັ້ນແຫຼະ ເພື່ອຢາກເຊົາເນາະແມ່ເນາະ ໂດຍ ອົດເອົາແຫຼະນ້ອງເອີຍ ຕົ້ມກິນເນາະ ຜ່ານແລ້ວກໍ ຜ່າແລ້ວກໍໄອ້ຕົ້ມເລີຍລາວວ່າ. ບໍ່ ກິນໂລດ ກິນໂລດ ຕະລາງ ຕະກາ ບໍ່ ຄົນເວົ້າ ລາວເວົ້າຫຍັງຫັ້ນນະ? ເວົ້າຄືເວົ້າຊິເຈົ້າແຫຼະຕູ້ເອີຍ ເວົ້າແນວໃດນະ? ເວົ້າຢູ່ຖ້າກິນໂລດ ໃຜຊິຖ້າກິນເນາະ ເຂົາມາເຫັນຊື່ກໍເວົ້ານຳຊື່ກໍບໍ່ໄດ້ເດ້. ບໍ່ ກິນໂລດ ກິນ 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 ກິນຄືເກົ່າ ກິນຄືເກົ່າເຮົານະ ນ້ອຍຂ້ອຍ ກິນ ກິນຄືເກົ່າ ກິນ ກິນ ກິນເລີຍ ນ້ອງກິນແລ້ວ ກິນແກງໜູ ກິນນະຂ້ອຍ ກິນບໍ່ແຊບດອກ ເວົ້າປານນັ້ນ ກິນບໍ່ແຊບດອກ ກິນໂລດ. ກໍຂອບໃຈຫຼາຍໆເດີ. ໂດຍ ເລືອກ ລອງຕົ້ມກິນເບິ່ງ. ໂດຍ ບໍ່ແມ່ນໄດ້ຊິເອົາໄປປະໄວ້ ຕ້ອງກິນ ຕົ້ມກິນໄດ໋. ຕົ້ມກິນ. ກິນແລ້ວກໍຄັນມັນດີມັນເຊົາແລ້ວກໍບອກອາການທາງພໍ່ເພິ່ນນຳເນາະ. ໂດຍ ແຕ່ວ່າແມ່ນ້ອງຮົວ ໂອ້ ໜ້າແດງຂຶ້ນເລີຍເດ້ ແຕ່ກີ້ລາວເຫຼືອງໆ. ໂດຍ ເຫຼືອງຄືເຈົ້ານີ້ແຫຼະ ແຕ່ວ່າລາວກິນນະ ເບິ່ງໜ້າລາວແດງຂຶ້ນນະ ລອງຕົ້ມກິນເບິ່ງ. ໂດຍ ເຮັດຈັກໝໍ້ນີ້? ລາວວ່າ ອັນນີ້ສອງໝໍ້ລາວວ່າ. ສອງໝໍ້ບໍ່? ຄືໝໍ້ລະ. ເອີ ລ້າງອີ່ຫຍັງແລ້ວກໍຜ່ານລົງ. ໂດຍ ຢາກ່ຽວກັບດີມົດລູກຫັ້ນແຫຼະ ອັນນີ້ນະ. ທາງແມ່ນ້ອງຮົວລາວກໍເປັນປາກມົດລູກອັກເສບ. ແມ່ນເພິ່ນປູກ ເພິ່ນຝາກມາແຕ່ໄທພຸ້ນໄດ໋ນີ້ແມ່. ດີແບບວ່າກ່ຽວກັບເລືອດຈາງເລືອດຫຍັງນີ້ກະ ທາງພໍ່ລາວຝາກມາໃຫ້ນ້ອງຮົວກິນ ແມ່ນ້ອງຮົວກິນນະ ແລ້ວກະໜ້າຕາກະແດງຂຶ້ນນະ. ໂດຍ ມີສີມີສັນຂຶ້ນເນາະ. ສົມພໍ່ລາວວ່າຄືສາວສ່ຳນ້ອຍລາວ ແກ້ມແດງອ່ອງຕ່ອງຢູ່ລາວວ່າ ສັງເກດເບິ່ງເດີລາວວ່າ. ໂດຍ ກໍໄດ້ໄປເບິ່ງມື້ວານນີ້ ກໍແມ່ນຄວາມພໍ່ລາວວ່າເດ້. ມັນທັງນີ້ທັງນັ້ນກໍຂຶ້ນຢູ່ກັບຜູ້ຖືກເດີ. ໂດຍ ບໍ່ແມ່ນວ່າຊິຖືກເບິດທຸກຄົນໄດ໋ ຢາແຕ່ລະຊະນິດເນາະແມ່ເນາະ. ບາງຄົນກໍຖືກ ບາງຄົນກໍບໍ່ຖືກເນາະ. ໂດຍ ແຕ່ວ່າກໍລອງກິນເບິ່ງເນາະ. ແຕ່ວ່າທາງພໍ່ເພິ່ນກໍປົວເຊົາມາຫຼາຍຄົນແລ້ວ. ໂດຍ ລອງກິນເບິ່ງເນາະ ຕົ້ມກິນເບິ່ງ. ຢາກໄດ້ມັນມີຕາ ຢາກປູກໄມ້ ຢາກປູກບໍ່? ດຽວທາງນ້ອງຮົວເພິ່ນປູກໄວ້ຢູ່. ອັນນີ້ກໍໜ້າຈະປູກໄດ້ຢູ່ມັ້ງນີ້ເນາະ ນີ້ນະ ມັນແຕກຂຶ້ນຢູ່ນີ້ໆໆ. ເຈົ້າກໍເຊືອນເອົາໜ້ອຍໜຶ່ງນີ້ ໄປປູກໄວ້ເດີແມ່ເດີ. ໂດຍ ໜ້າຈະໄດ້ຢູ່ດອກ ເພາະວ່າມັນເປັນຫົວໃນນີ້ ມັນຄ້າຍໆ ກ່ຽວຄືຫົວບານຫົວຫຍັງຢູ່ເນາະ. ໂດຍ ມັນໜ້າຈະແຕກຢູ່ດອກ ເຊືອນເອົາໜ້ອຍໜຶ່ງ ແລ້ວກໍໄປປູກໄວ້ ແລ້ວບັດນັ້ນມັນກໍຊິອອກເປັນຫົວເອງເນາະ ຂອງພວກນີ້ເນາະ ປູກໄວ້ ກ່ຽວກັບມົດລູກ ບໍ່ໄດ້ກໍເວົ້າບໍ່ເປັນພີ່ນ້ອງເອີຍ ປາກມົດລູກອັກເສບບໍ ກິນແຫຼະ ມົດລູກອີ່ຫຍັງນີ້ແຫຼະ ບໍ່ໄດ້ກໍເວົ້າບໍ່ເປັນເນາະ. ປະມານນີ້ແຫຼະ ລອງເອົາໄປຕົ້ມເບິ່ງ. ຖາມແມ່ນ້ອງຮົວວ່າຍັງເຫຼືອຫຼາຍອັນຢູ່ບໍ່ ລາວວ່າຍັງເຫຼືອຫຼາຍເຕີບເນາະ ກໍເລີຍຂໍນຳລາວແບ່ງມາໃຫ້ເຈົ້າລອງເບິ່ງເນາະ. ໂດຍ ຄັນມັນດີ ມັນກິນແລ້ວກໍມັນດີ ອາການມັນເປັນຈັ່ງໃດ ມັນປ່ຽນແປງຈັ່ງໃດກໍບອກເດີ. ໂດຍ ຫຼືວ່າມັນຍັງສ່ຳເກົ່າ ຫຼືວ່າດີຂຶ້ນເນາະ ກໍບອກ. ດີແລ້ວເຂົາຢາກເອົາຕື່ມ. ໂດຍ ດີແລ້ວກໍ ໂອ້ ເພື່ອຊິມາຮອດນີ້ກໍດົນໄດ໋ແມ່ເອີຍ ຝາກມາແຕ່ໄທພຸ້ນ. ທາງພໍ່ລາວຝາກມາໃຫ້ຕະຫຼອດເນາະ. ໂດຍ ລາວຢາກຊ່ອຍເນາະ ຊ່ອຍ ລາວຊ່ອຍມາຫຼາຍ ແຕ່ລະ ທັງນ້ອງຮົວ ນ້ອງບຸດ ແລ້ວກະມີທັງບ່າວຕ້າເພິ່ນໂທມາຫາບ່າວໄລວ່າຢາກໄດ້ຮາກໄມ້ນຳພໍ່ລາວ ກະລາວຝາກ ພໍ່ລາວຝາກໃຫ້ແລ້ວບໍ່ ຫຼືຈັ່ງໃດ ບ່າວໄລກະບໍ່ໄດ້ຖາມທາງພໍ່ເພິ່ນພີ່ນ້ອງເອີຍ ແຕ່ວ່າກໍໜ້າຈະໄດ້ແລ້ວລະພີ່ນ້ອງເອີຍ. ເອົາ ໂອເຄຊະເນາະ ລອງຕົ້ມກິນເບິ່ງເດີ. ລຳດ້ວຍປາແດກປາດາກ. ຈັ່ງວ່າເດີ ໂຕນີ້ເຮົາກໍບໍ່ຮູ້ ໂຕນີ້ວ່າຄະລຳຫຍັງບໍ່ ມັນກະແຕ່ເກົ່າເຈົ້າກໍບໍ່ໄດ້ກິນ ແຕ່ວ່າເຈົ້າກໍຄະລຳຕໍ່ໄປ ເຊົາຈັ່ງກິນ. ເຄີຍຄະລຳແລ້ວກໍຄະລຳໄປກ່ອນ. ບໍ່ເຄີຍຄະລຳ ແລ້ວບໍ່ເຄີຍກິນ. ເຈົ້າບໍ່ເຄີຍກິນເລີຍບໍ່? ບໍ່. ປາແດກຫັ້ນນະ? ປາແດກບໍ່? ແມ່ນ. ປາແດກບໍ່ໄດ້ຄະລຳ ແຕ່ວ່າກິນຕະຫຼອດປາແດກ. ກິນຕະຫຼອດ. ແຕ່ວ່າບັກຫຸ່ງນ້ອງກິນ. ບັກຫຸ່ງ ເຈົ້າບໍ່ໄດ້ກິນເລີຍບໍ່? ບໍ່ໄດ້ກິນກັບຫອຍ. ຫອຍ. ຫອຍຈູບ. ເອີ ອີ່ຫຍັງແຫຼະ ພໍ່ລາວເວົ້ານະ ໄອດີ ໄອຕົກຂາວ ອີ່ຫຍັງກໍມີເບິດລະວ່າ. ໂດຍ. ນຳນ້ອງບຸດ ບໍ່ຮູ້ວ່າລາວປູກໄວ້ຫຼືບໍ່ ອັນພໍ່ລາວຝາກມາໃຫ້ຢູ່. ດຽວຊິຖາມເບິ່ງອີກເທື່ອໜຶ່ງເນາະ. ໂດຍ. ໄປຊະ ມີແຕ່ວ່າທາງອ້າຍກະໄປຫາແກງໜູທາງລຸງເຮີມກ່ອນ. ໂດຍ. ເອົາ ໂອເຄ ສະບາຍດີເດີ. ຂອບໃຈຫຼາຍໆເດີ ເລື່ອງຮາກໄມ້ ເລື່ອງ ໂດຍ ແບບວ່າອ້າຍໄປເອົາຫຍັງໃຫ້ນ້ອງ. ໂດຍ ຂອບໃຈຫຼາຍໆ ແລ້ວກໍຂອບໃຈຜູ້ທີ່ໃຫ້ເດີ. ໂດຍ ເນາະ ໂດຍ ທັງແມ່ນ້ອງ ທັງພໍ່ໄອ້ ພໍ່ຫຍັງແຫຼະ ລືມຊື່ລາວແຫຼະ. ຊື່ຫຍັງເນາະ ຜູ້ໃຫຍ່ໃຈດີກໍແລ້ວກັນເນາະ ບໍ່ຫຼາຍຈຳບໍ່ໄດ້ ແລ້ວກໍ ຜູ້ໃຫຍ່ໃຈດີ ໂດຍ ເພິ່ນສົ່ງຕໍ່ມາ ໂດຍ ໃຫ້ແມ່ນ້ອງຮົວ ກໍເລີຍບໍ່ຫຼາຍກໍໄປຂໍນຳແມ່ນ້ອງຮົວມາໃຫ້ເຈົ້ານັ້ນຕໍ່ເນາະ. ໂດຍ ລອງເບິ່ງພີ່ນ້ອງເອີຍ ວ່າຊິດີຊິເຊົາບໍ່ ລອງຕົ້ມກິນເບິ່ງເນາະ. ໂດຍ ກໍແມ່ນ້ອງຮົວເພິ່ນກໍບໍ່ໄດ້ວ່າຄະລຳຫຍັງໄດ໋ລະ ກິນໄດ້ປົກກະຕິຫັ້ນແຫຼະເນາະ. ໂດຍ ໄປ ທາງອ້າຍ ສະບາຍດີ ໄປກ່ອນ ບັດນີ້ ສະບາຍດີເດີແມ່ເດີ. ໂດຍ ຢູ່ດີມີແຮງເນາະ ໂດຍ ພີ່ນ້ອງເອີຍ. ໄປ ພີ່ນ້ອງເອີຍ ກ້ວຍເດ້ອ້າຍ ກ້ວຍຫອມ ກ້ວຍງາວ ກ້ວຍຫອມ ກ້ວຍງາວ ກ້ວຍງາວ ພູລາວີ ພູລາວີ ສຸກແລ້ວບໍ່? ຍັງ ຍັງຢູ່ໃນຕົ້ນຢູ່. ບໍ່ ຕັດແລ້ວ ບໍ່ສຽງສອງຫວີມື້ເຊົ້ານີ້. ມັນຫັກໝົດແລ້ວກົກ. ໂອເຄ ໂອເຄ ດຽວຈັ່ງວ່າກັນຕົວນັ້ນເນາະ. ໂດຍ ຂອບໃຈຫຼາຍໆ. ໄປຫາລຸງເຮີມກ່ອນ ລາວເອີ້ນຫຼາຍເທື່ອ ລາວຮ້າຍເດ້. ໂອເຄຊະເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີ ພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລເນາະ. ສຳລັບຄລິບນີ້ ລ່ຳລາແຫຼະເດີ ພີ່ນ້ອງເດີ ສະບາຍດີ.